ບ່າວຕ້ອມກໍໄດ້ໄປຂາຍມາແລ້ວເນາະພີ່ນ້ອງເນາະ. ເຮົາໄດ້ຢູ່ມື້ນີ້ເນາະ ຫອມແບ່ງເນາະ ເຮົາຂາຍເຂົາໄດ້. ສະບາຍດີພີ່ນ້ອງ ຄລິບນີ້ກໍມາພົບກັບບ່າວຕ້ອມຄືເກົ່າເນາະພີ່ນ້ອງເນາະ. ເຊິ່ງມື້ນີ້ບ່າວຕ້ອມຈະພາມາລົກຫອມແບ່ງເນາະພີ່ນ້ອງເນາະ. ເຊິ່ງບ່າວຕ້ອມປູກໄດ້ປະມານເກືອບ 40 ວັນແລ້ວເນາະພີ່ນ້ອງເນາະ. ແຕ່ວ່າມັນເປັນຫົວພັນທີ່ວ່າບ່າວຕ້ອມ ດຽວບ່າວຕ້ອມຈະຂຶ້ນຄລິບໃຫ້ເບິ່ງເນາະ. ມັນຈະເປັນຫົວພັນອ່ອນເນາະພີ່ນ້ອງເນາະ ແລະເປັນຫົວພັນທີ່ວ່ານ້ອຍເນາະພີ່ນ້ອງເນາະ ປະມານສ່ຳອີ່ກ້ອຍເນາະ. ແລ້ວທາງຫຼັງນີ້ນີ້ເນາະພີ່ນ້ອງເນາະ ກໍຄືເປັນຫົວທີ່ມັນອັນນັ້ນແລ້ວເນາະພີ່ນ້ອງເນາະ ຈະມີຫຍ້າແດ່ ຈະເຫຼືອງແດ່ເນາະພີ່ນ້ອງເນາະ. ແຕ່ກະຖືວ່າໃຊ້ໄດ້ຢູ່ເນາະພີ່ນ້ອງເນາະ ນີ້ເນາະ ນີ້ເນາະພີ່ນ້ອງເນາະ. ແຕ່ວ່າປາຍມັນຢາກເຫຼືອງເນາະພີ່ນ້ອງ ບ່າວຕ້ອມລົກເອົາແຕ່ຕົ້ນທີ່ວ່າມັນງາມເນາະ ຕົ້ນທີ່ມັນເຫຼືອງບ່າວຕ້ອມກໍຈະປະໄວ້ເນາະພີ່ນ້ອງເນາະ ປະໄວ້ເພື່ອໃຫ້ມັນເປັນແບບວ່າ ປະໄວ້ເອົາພັນຕໍ່ເນາະ ເພາະວ່າຊ່ວງນີ້ຫົວຜັກຫາຍາກເນາະ ບ່າວຕ້ອມກໍຈະເກັບໄວ້ເນາະພີ່ນ້ອງເນາະ. ນີ້ເນາະ ບ່າວຕ້ອມກໍຈະລົກໄລ່ເລີຍເນາະ ແຕ່ວ່າໂຕນີ້ປະໄວ້ກ່ອນເນາະ ບ່າວຕ້ອມຈະຮັກສາອີກເນາະ ເພື່ອໃຫ້ຫອມແບ່ງຂອງເຮົາເນາະໄດ້ນ້ຳໜັກເນາະ ບ່າວຕ້ອມຈະລົກໄປນຳໜ້ອຍເນາະພີ່ນ້ອງເນາະ. ດຽວເຮົາໄປເບິ່ງກັນເລີຍພີ່ນ້ອງ. ຫົວງາມເນາະ ແຕ່ວ່າປາຍມັນຢາກແດງເນາະພີ່ນ້ອງເນາະ. ນີ້ ດຽວບ່າວຕ້ອມກໍຈະລອກເລີຍເນາະ ລອກເອົາກາບທີ່ວ່າມັນອັນນັ້ນອອກເນາະ ກາບທີ່ວ່າມັນຂີ້ຮ້າຍອອກເນາະພີ່ນ້ອງເນາະ. ເຮົາກໍຈະຊ້ອມໆໄປເລີຍເນາະ. ເນາະພີ່ນ້ອງເນາະ ຫຼັງຈາກເຮົາຊ້ອມແລ້ວເນາະ ນີ້ເນາະ ປາຍມັນເນາະ ເຮົາຈະບໍ່ເດັດເຂົ້າຮອດນີ້ເນາະ ເຮົາຈະເດັດອອກປາຍໜ້ອຍໜຶ່ງເນາະພີ່ນ້ອງເນາະ. ນີ້ເນາະ ຄືຈະປະມານນີ້ເນາະ ນີ້ເນາະ ເຮົາຈະເດັດອອກຕົວປະມານນີ້ເນາະ ເຮົາຈະບໍ່ເດັດເຂົ້າເນາະພີ່ນ້ອງເນາະ ເພາະມັນຈະເປັນຕໍເນາະ. ນີ້ເນາະ ເຮົາຈະເດັດຢູ່ປະມານນີ້ເນາະພີ່ນ້ອງເນາະ. ນີ້ເນາະ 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 ນີ້ ເຮົາກໍຈະເດັດອອກເລີຍເນາະພີ່ນ້ອງເນາະ. ແຕ່ຢ່າເດັດເຂົ້າຈ້ຳເນາະພີ່ນ້ອງເນາະ ດຽວມັນຈະເປັນອັນນັ້ນເນາະ ມັນຈະບໍ່ງາມເນາະ ຈະເດັດປະມານນີ້ເນາະ. ຫອມແບ່ງຊຸດນີ້ບໍ່ງາມປານໃດເນາະພີ່ນ້ອງເນາະ ມັນຂີ້ຮ້າຍເນາະ. ແຕ່ວ່າງວດຕໍ່ໄປນະງາມເນາະພີ່ນ້ອງເນາະ ງວດຕໍ່ໄປເນາະ ເພາະວ່າຫົວພັນໂຕນີ້ມັນເປັນຫົວພັນອ່ອນເນາະ ຕອນບ່າວຕ້ອມປູກເນາະ ປະມານ 15 ມື້ເນາະພີ່ນ້ອງເນາະ 15 16 17 ມື້ເນາະ ມັນຈະງອກເນາະ ໂຕນີ້ເນາະ ເພາະວ່າມັນເປັນຫົວພັນອ່ອນເນາະພີ່ນ້ອງເນາະ. ບ່າວຕ້ອມພະຍາຍາມເລັ່ງປຸຍເດ້ເນາະພີ່ນ້ອງເນາະ ແຕ່ວ່າມັນອັນນັ້ນ ແຕ່ງວດໂຕມ່ວນບ່າວຕ້ອມວ່າງາມເນາະ ກະຫົວພັນອັນດຽວກັນ ແຕ່ວ່າບ່າວຕ້ອມປະໄວ້ດົນເຕີບເນາະພີ່ນ້ອງເນາະ ພໍດີມັນເລີ່ມມີວັນມັນກໍເລີຍງາມເນາະ ເພາະມັນແກ່ນີ້ເນາະ ກໍຈະປະມານນີ້ເນາະ ຈະປະໄວ້ນີ້ເນາະ. ຫຼັງຈາກເຮົາຊ້ອມແລ້ວເນາະພີ່ນ້ອງເນາະ ນີ້ ຈະງາມເຕີບເນາະພີ່ນ້ອງເນາະ. ນີ້ ຫຼັງຈາກເຮົາຊ້ອມແລ້ວລຽບຮ້ອຍເນາະພີ່ນ້ອງເນາະ ເຮົາກໍຈະໄປລ້າງ ແລ້ວເຮົາກໍຈະມາມັດເນາະ ມັນກໍຈະງາມຂຶ້ນ. ບ່າວຕ້ອມກໍໄດ້ໄປຂາຍມາແລ້ວເນາະພີ່ນ້ອງເນາະ. ເຮົາໄດ້ຢູ່ມື້ນີ້ເນາະ ຫອມແບ່ງເນາະ ເຮົາຂາຍເຂົາໃຫ້ໂລໜຶ່ງ 70 ບາດເນາະ. ຖ້າເປັນເງິນລາວກໍຈະຕົກຢູ່ປະມານໂລໜຶ່ງ 35 ພັນເນາະພີ່ນ້ອງເນາະ. ບ່າວຕ້ອມລົກໄດ້ 21 ໂລເນາະພີ່ນ້ອງເນາະ. ເຮົາກໍຈະໄດ້ເງິນຢູ່ເອົາອັນ 35 ພັນເນາະພີ່ນ້ອງເນາະ ຄູນ 21 ເນາະ. ມື້ນີ້ເຮົາກໍຈະໄດ້ເງິນຢູ່ເນາະ 735 ພັນເນາະ ກໍຄື ໜຶ່ງ ສາມ ສີ່ ຫ້າ ຫົກ ເຈັດ 700,000 ເນາະ ໂຕນີ້ເນາະ ແລ້ວເຮົາມານັບ 10 20 30 35,000 ເນາະ ເຮົາຈະໄດ້ຢູ່ 735,000 ເນາະ ພີ່ນ້ອງເນາະ. ຖ້າຕົກເປັນເງິນໄທເນາະ ຖ້າຕີເປັນເງິນໄທເນາະ ຖ້າເປັນໂລເນາະ ໂລໜຶ່ງເນາະ ຖືກໂລໜຶ່ງ 70 ບາດເນາະ ພີ່ນ້ອງເນາະ. ຖ້າລວມທັງໝົດເນາະ ຖ້າເປັນເງິນໄທມື້ນີ້ເນາະ ເຮົາກໍຈະໄດ້ຢູ່ພັນເນາະ 1,400 400 ເທົ່າໃດ? 70. 1,470 ບາດເນາະ ມື້ນີ້ເນາະ ຖ້າເປັນເງິນທີ່ວ່າເຮົາຫາໄດ້ມື້ນີ້ເນາະ ພີ່ນ້ອງເນາະ. ຄລິບນີ້ກໍຈະປະມານນີ້ເນາະ ພີ່ນ້ອງເນາະ. ຂອບໃຈພີ່ນ້ອງທີ່ຕິດຕາມຮັບຊົມເນາະ.